ບາຍດີເດີພີ່ນ້ອງ FC ມື້ນີ້ຂ້ອຍຊິພາທຸກຄົນມາເບິ່ງເພິ່ນແຫ່ໜັງສືໃບລານມາຢູ່ວັດບ້ານໜອງຈັນ ແລ້ວກະເພິ່ນຮອງຮັບເອົາວັດໜອງລຳຈັນ ຫຼືວ່າຫໍໄຕປິດົກນີ້ ຂຶ້ນເປັນມໍລະດົກຂອງຊາດເນາະ ແລ້ວກະມີວັດເກົ່າຕາແຫຼວແດ່ ເພິ່ນເອົາຂຶ້ນເປັນມໍລະດົກຂອງຊາດ. ມື້ນີ້ເປັນມື້ເປີດພິທີຂອງເພິ່ນ ຢູ່ທາງຫຼັງຂອງຂ້ອຍກໍຄືຫໍໄຕປິດົກ ຫຼືວ່າຫໍໄຕເກົ່າເນາະ. ພາທຸກຄົນໄປເບິ່ງພາບບັນຍາກາດ. ຮູ້ວ່າຄົນລາວຄືພວກເຮົາເນາະ ສຽງແຄນຢູ່ບ່ອນໃດ ຄົນລາວກໍຢູ່ບ່ອນນັ້ນເນາະ ພີ່ນ້ອງເນາະ. ເຈົ້າ ແລະ ໂດຍສະເພາະແມ່ນພີ່ນ້ອງຊາວແຂວງສະຫວັນນະເຂດຂອງພວກເຮົາເນາະ ເຖິງຈະໄດ້ເປົ່າຢູ່ໃນສີ່ຈັງຫວະດ້ວຍກັນ ແລະ ບັນດາທ່ານຈະໄດ້ຮັບຊົມການເປົ່າໃນຊຸດທຳອິດ ກໍຄືການເປົ່າຈັງຫວະລຳຄອນສະຫວັນ ຕໍ່ດ້ວຍຈັງຫວະລຳບ້ານຊອກ ລຳສາລະວັນ ແລະ ລຳສັງວາຍ. ເຈົ້າ. ອບຈັດງານພິທີປະກາດຮັບຮອງຫໍໄຕປິດົກ ແລະ ວັດເກົ່າຕາແຫຼວ ເປັນມໍລະດົກແຫ່ງຊາດລະດັບຊາດ, ເຊິ່ງຕິດພັນກັບງານບຸນປະເພນີແຫ່ໜັງສືຜູກໃບລານ. ມື້ນີ້ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ແລະ ມີຄວາມຍິນດີຕ້ອນຮັບອັນອົບອຸ່ນມາຍັງບັນດາທ່ານທີ່ມີກຽດ, ການນຳພັກລັດຂັ້ນແຂວງ, ການນຳເມືອງນະຄອນ ແລະ ບັນດາທ່ານ ທ່ານຍິງທ່ານຊາຍທຸກພາກສ່ວນ ທີ່ໄດ້ຊັບຊ້ອນເວລາອັນມີຄຸນຄ່າເຂົ້າຮ່ວມພິທີໃນຄັ້ງນີ້. ຈັດຕັ້ງປະຕິບັດວຽກງານຖະແຫຼງຂ່າວວັດທະນະທຳທ່ອງທ່ຽວປີ 2016 ຫາປີ 2020 ແລະ ແຜນພັດທະນາ 5 ປີ 2021 ຫາ 2025 ຂອງກະຊວງ ທວທ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບສ້າງແຜນພັດທະນາວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ 5 ປີ ຄັ້ງທີ 9 2021 ຫາ 2025. ສະບາຍດີ ສະບາຍດີທຸກຄົນ. ມື້ນີ້ຂ້ອຍຊິພາທຸກຄົນມາເບິ່ງງານແຫ່ໜັງສືຜູກໃບລານທີ່ວັດຫໍໄຕປິດົກ ແລະກະເປັນການຮັບເອົາສະຖານທີ່ຄືຫໍໄຕປິດົກ ແລະກະວັດເກົ່າຕາແຫຼວ ເປັນມໍລະດົກຂອງຊາດລາວເນາະທຸກຄົນເນາະ. ມື້ນີ້ຈະເປັນບັນຍາກາດທີ່ວ່າແດດໆ ແຕ່ວ່າຜູ້ຄົນກໍຫຼາຍໆ ຫຼາຍເດ້ທຸກຄົນເອີຍ. ທຸກຄົນກໍຫຼາຍແຮງອີ່ຫຼີທຸກຄົນ. ເຈົ້າ ມາ ອັນນີ້ເປັນພາກສ່ວນທີ່ປະກອບເນາະ. ອັນນີ້ກໍຄືຄົນລາວຊາວພຸດ ຫຼືວ່າຊາວວັດນອງນ້ຳຈັນ ທີ່ເຄີຍນັບຖືມາຕັ້ງແຕ່ປູ່ຍ່າຕາຍາຍເນາະ ກໍຖືວ່າໃນທຸກໆປີ ໃນເດືອນທີ່ 1 ເນາະ ກໍຖືວ່າຈະໄດ້ມີການແຫ່ຜູກໃບລານ ເພື່ອບຸນຜູ້ທີ່ລ່ວງລັບ ຫຼືວ່າຜູ້ທີ່ຕົກເຂົ້າ ຜູ້ທີ່ສ້າງໄວ້ເນາະ. ສະນັ້ນເນາະ ມາມື້ນີ້ເນາະ ກໍຖືວ່າມາຈົບຂອງພໍ່ ເປັນວາລະອີກມື້ໜຶ່ງ ແລ້ວກໍເປັນງານໃຫຍ່ອັນໜຶ່ງເນາະ ໃນງານແຫ່ເປັນໂຕ ພ້ອມດ້ວຍຕິດພັນກັບການປະກາດເປັນມໍລະດົກແຫ່ງຊາດ. ສະນັ້ນ ຊາວບ້ານນອງນ້ຳຈັນກໍພ້ອມດ້ວຍສື່ມວນຊົນທັງຫຼາຍເນາະ ກໍໄດ້ມາເປັນສັກຂີພະຍານ ແລະກໍຮັບຮູ້ຮັບຂ່າວ. ແລ້ວຫຼັງຈາກແຫ່ແລ້ວຈົບສາມຮອບເນາະ ຖືວ່າເພິ່ນກໍຍັງໄດ້ເຂົ້າສູ່ພິທີທາງສາສະໜາເນາະ ເພື່ອທີ່ໄດ້ຖວາຍຕົ້ນ ເປັນຂັ້ນຕອນສຸດທ້າຍໃນການແຫ່ເນາະ ຖືວ່າ